ຊິ່ງທາງດ້ານບ້ານພູຫວານເໜືອ ເມືອງຫ້ວຍຊາຍ ແຂວງບໍ່ແກ້ວ ໄດ້ຈັດພິທີສະເຫຼີມສະຫຼອງບຸນມາເກີຂອງຊົນເຜົ່າກຶມມຸ ເພື່ອສົ່ງທ້າຍປີເກົ່າຕ້ອນຮັບປີໃໝ່. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 9 ມັງກອນ 2026 ໂດຍການເປັນປະທານຂອງທ່ານ ສົມພອນ ແກ້ວມະນີ ປະທານກອງທຶນເຜົ່າກຶມມຸ, ມີທ່ານ ບຸນຄົງ ວົງຄຳຈັນ ປະທານຄະນະປົກຄອງເມືອງຫ້ວຍຊາຍ ແລະ ບັນດາການນຳພັກລັດແຂວງເມືອງ, ອົງການປົກຄອງບ້ານ, ເຖົ້າແກ່ແນວໂຮມ ແລະ ປະຊາຊົນບ້ານໃກ້ຄຽງເຂົ້າຮ່ວມ. ການຈັດງານບຸນປະເພນີເປັນການຮ່ວມແຮງຮ່ວມໃຈຂອງປະຊາຊົນບ້ານພູຫວານເໜືອ ແລະ 10 ບ້ານອ້ອມຂ້າງ ທີ່ໄດ້ພ້ອມກັນມາເຕົ້າໂຮມເພື່ອສະເຫຼີມສະຫຼອງຜົນສຳເລັດຂອງການຜະລິດ ແລະ ສືບສານວັດທະນະທຳອັນດີງາມຂອງເຜົ່າ, ທັງເປັນການສະເຫຼີມສະຫຼອງສົ່ງທ້າຍປີເກົ່າ 2025 ຕ້ອນຮັບປີໃໝ່ 2026. ໃນພິທີ, ຄະນະຮັບຜິດຊອບໄດ້ເລົ່າຄືນມູນເຊື້ອປະຫວັດຄວາມເປັນມາຂອງຊົນເຜົ່າກຶມມຸແຄວ້ນ ແລະ ຄວາມເປັນມາຂອງບຸນເກີ. ເຜົ່າກຶມມຸແມ່ນເຜົ່າໜຶ່ງຊົນເຜົ່າພື້ນເມືອງດັ້ງເດີມ ແລະ ດຳລົງຊີວິດບົນແຜ່ນດິນລາວມາໄດ້ຫຼາຍພັນປີ, ມີຕົ້ນກຳເນີດມາຈາກຂອມໃນໝວດພາສາມອນຂະແມ. ສຳລັບເຂດບ້ານພູຫວານເໜືອ ເປັນກຶມມຸແຄວ້ນ, ແມ່ນເຂດທີ່ມີປະຫວັດສາດອັນຍາວນານ ແລະ ເປັນບ່ອນຕັ້ງຖິ່ນຖານທີ່ສຳຄັນຂອງເຜົ່າກຶມມຸແຄວ້ນ ທີ່ຍົກຍ້າຍມາແຕ່ແຂວງຫຼວງນ້ຳທາສະໄໝສົງຄາມ. ດ້ວຍສະພາບພູມສັນຖານທີ່ອຸດົມສົມບູນ, ເຮັດໃຫ້ປະຊາຊົນເຂດນີ້ສາມາດຮັກສາຮີດຄອງປະເພນີດັ້ງເດີມໄວ້ໄດ້ເປັນຢ່າງດີ, ໂດຍສະເພາະການນຸ່ງຖືພາສາປາກເວົ້າ ແລະ ຄວາມເຊື່ອຖືຕໍ່ທຳມະຊາດ ແລະ ບັນພະບຸລຸດ. ຄວາມໝາຍຂອງບຸນເກີ, ຄຳວ່າເກີ ໝາຍເຖິງການຂຸດ ກົ່ນ ຫຼື ຮື້ເຄື່ອງປູກຂອງຝັງຈາກໄຮ່. ໃນສະໄໝກ່ອນ, ເຜົ່າກຶມມຸອາໄສການຊອກຢູ່ຫາກິນຕາມປ່າດົງ, ຂຸດເຜືອກຂຸດມັນເພື່ອລ້ຽງຊີບ. ເມື່ອວິວັດທະນາການປ່ຽນແປງມາສູ່ການເຮັດໄຮ່ປູກເຂົ້າ, ເຂົາເຈົ້າຈຶ່ງໄດ້ຈັດບຸນນີ້ຂຶ້ນໃນເດືອນຈຽງ ຫຼື ເດືອນຍີ່ຂອງທຸກໆປີ. ເພື່ອລະນຶກເຖິງບຸນຄຸນຂອງຜືນແຜ່ນດິນ, ຄຸນຂອງເຜືອກມັນ ແລະ ເຂົ້າປານານ້ຳ ທີ່ໄດ້ລ້ຽງຊີບໃຫ້ຄົງຢູ່. ເອກະລັກຂອງງານແມ່ນຕ້ອງມີຫຼັກຄ້ຳ, ຫຼັກຄູນ ແລະ ປະດັບປະດາດ້ວຍຜົນຜະລິດທາງການກະເສດ ແລະ ເຄື່ອງມືທຳມາຫາກິນ ທີ່ເປັນເອກະລັກຂອງຊົນເຜົ່າ. ທີ່ສຳຄັນແມ່ນການປົດປີເກົ່າ ຫຼື ຂຶ້ນປີໃໝ່ ເພື່ອປັດເປົ່າເຄາະເຂັນເວນຮ້າຍໃຫ້ໜີໄປກັບປີເກົ່າ ແລະ ຮັບເອົາໂຊກເອົາໄຊປີໃໝ່ແຂງແຮງ. ການຈັດບຸນເກີຢູ່ບ້ານພູຫວານເໜືອໃນປີນີ້ ບໍ່ພຽງແຕ່ເປັນການພັກຜ່ອນຫຼັງລະດູການເກັບກູ້ຜົນຜະລິດ, ແຕ່ຍັງເປັນການຢັ້ງຢືນເຖິງຄວາມສາມັກຄີອັນປຶກແຜ່ນຂອງຊົນເຜົ່າກຶມມຸທີ່ອະນຸລັກຮັກສາ ແລະ ເສີມຂະຫຍາຍວັດທະນະທຳອັນລ້ຳຄ່າຂອງຕົນ ໃຫ້ຄົງຢູ່ ແລະ ເປັນທີ່ຮູ້ຈັກຂອງສັງຄົມວົງກວ້າງສ່ວນໜຶ່ງທີ່ສວຍງາມຂອງວົງຄະນະຍາດແຫ່ງຊາດລາວຕະຫຼອດໄປ. ຈາກນັ້ນ, ອຳນາດການປົກຄອງບ້ານພູຫວານເໜືອໄດ້ມອບທຸງໝູນວຽນການຈັດງານບຸນເກີປີ 2027 ໃຫ້ແກ່ບ້ານນ້ຳປູ ສືບຕໍ່ຈັດງານບຸນເກີໃນປີຕໍ່ໄປ ປີ 2027 ເພື່ອເຮັດໃຫ້ບັນຍາກາດພາຍໃນງານມີຄວາມຄຶກຄື້ນມ່ວນຊື່ນ ດ້ວຍສຽງຂັບ, ສຽງເຕີມ, ສຽງແຄນ, ປີ່, ຟ້ອນ ປະສານກັບສຽງເພງຢ່າງມ່ວນຊື່ນ ແລະ ມີຄວາມໝາຍ.